ໂອ້ຍ ອີຫຍັງ? ຢຳຜົນລະໄມ້ໃສ່ກຸ້ງສົດໃຫ້ເອື້ອຍກິນແດ່ ປາດ ມີສະຕໍເບີຣີ ໝາກມ່ວງ ແມ່ນ ມີສາລີພ້ອມວະນີ້ ແມ່ນ ເອົາແບບຈີດຈາດເລີຍເດີ ເອົາແບບຊ່ວງໆເລີຍບໍ່? ແມ່ນ ເອົາແບບຊ່ວງເລີຍ ໂອເຄ ດຽວຈັດໃຫ້ ໂອເຄ ມາຈ້າ ມາເຮັດກັນເລີຍຈ້າ ນີ້ ຂັ້ນຕອນທຳອິດ ເອົາໝາກເຜັດລົງຈ້າ ມັກເຜັດໃສ່ເຜັດໆໂລດ ບໍ່ມັກກໍບໍ່ຕ້ອງໃສ່ຫຼາຍ ນີ້ ອັນນີ້ຄືນ້ຳເຊື່ອມຈ້າ ໂອ້ ນ້ຳເຊື່ອມຫວາ ແມ່ນ ເອົານ້ຳຕານໄປຂົ້ວແມ່ນບໍ່? ແມ່ນ ນີ້ຂາດບໍ່ໄດ້ນີ້ກໍຄືນີ້ ຂອງແຊບຂອງນົວເນາະ ໃສ່ຫຼາຍໆໂລດ ບໍ່ໃສ່ບໍ່ແຊບແມ່ນບໍ່? ແມ່ນ ກໍເຮັດໃຫ້ມັນລະລາຍ ລະລາຍກ່ອນ ພີ່ນ້ອງເອີຍ ອາກາດມັນຮ້ອນ ກໍເລີຍຄຶດຢາກກິນແບບແນວຈີດຈາດ ສົ້ມໆ ແນວຊ່ວງໆເນາະ ນ້ອຍເນາະ ແມ່ນ ເຜັດໆ ສົ້ມໆ ຫວານ ໆ ສົ້ມໆ ຫວານໆ ເຂົ້າກັນ ອູ້ ຫອມ ນີ້ ຫອມນ້ຳເຊື່ອມ ເອົານ້ຳປານິດໜຶ່ງ ນີ້ຈະຍຳໃສ່ປາແດກນະ ນີ້ ຄວາມກົມກ່ອມ ຄວາມແຊບກໍຢູ່ຕົງນີ້ລະຕິ ແມ່ນ ໂອ້ ປາດ ຊ່ວງແທ້ວັນນີ້ນະ ເຫັນຊ່ຳນີ້ກໍນ້ຳລາຍໄຫຼລະ ໂອ້ຍ ມາເດີ ຜູ້ໃດຢາກນະ ຍາມບ່າຍໆ ອາກາດຮ້ອນໆ ຈັ່ງຊີ້ຕ້ອງຈັດເນາະ ແມ່ນໆ ຍາມແລງໆ ບ່າຍ ໆ ນີ້ ແລ້ວກໍເອົາລົງເລີຍຈ້າ ນີ້ ເອົາກຸ້ງລົງເລີຍ ເອົາໝາກມ່ວງ ສະຕໍເບີຣີ ນີ້ ເອົາໝາກສາລີພ້ອມ ບິດໄປໃສ່ເລີຍຕິ ໄປຍຳເລີຍບັດນີ້ນະ ເປັນຕາແຊບເລີຍ ນີ້ ແລ້ວກໍເອົາຫອມ ຫອມແດງໃສ່ ມັກອັນໃດໃສ່ອັນນັ້ນ ໂອ້ ນ້ຳລາຍໄຫຼ ເປັນຕາຊ່ວງຄັກ ແມ່ນ ສາລີເຮົາກໍຈຶກໆອອກນິດໜຶ່ງ ມັນກໍຈະອອກຫວານໆ ເຂົ້າໂພດນຳໜ້ອຍໆເນາະ ແມ່ນ ສົ້ມໆ ຫວານໆ ປາ ດ ໂອ້ ເປັນຕາແຊບບໍ່ພີ່ນ້ອງ ແມ່ນ ໂອ້ ນ້ຳນົວ ອັນນີ້ຜູ້ໃດມັກໝາກນາວກໍບີບໝາກນາວໃສ່ຕື່ມໄດ້ເດີ ອັນນີ້ ປາດ ໂອ້ ນ້ຳລາຍໄຫຼ ຖ້າມັກສົ້ມໆ ໃສ່ໝາກນາວໃສ່ອີກແມ່ນບໍ່? ແມ່ນ ອັນນີ້ມັນກໍຈະໄດ້ຄວາມສົ້ມຂອງສະຕໍເບີຣີ ແລ້ວກໍໝາກມ່ວງແດ່ລະ ແມ່ນ ເພາະເຮົາໃສ່ໝາກມ່ວງ ສະຕໍເບີຣີ ປາດ ຕາແຊບ ນ້ຳນົວ ວ່າແຕ່ອີແສງໄປໃສຫື? ໂອ້ ລືມ ອີແສງໄປໃສບຸ? ເອົ້າ ຜູ້ໃດເຫັນອີແສງຢ່າລືມຄອມເມັນມາບອກແດ່ເດີຈ້າ ປ່ອຍໃຫ້ນ້ອງນ້ອຍຢູ່ຜູ້ດຽວນີ້ ກັບເອື້ອຍມັນນີ້ ນ້ອງແສງບໍ່ຢູ່ມື້ນີ້ ໃຫ້ນ້ອງນ້ອຍເຮັດໃຫ້ກິນ ໂອ້ ເປັນຕາແຊບ ໄປໆໆ ປານນີ້ນະ ກິນໂລດເປັນຫຍັງ ນັ້ນແຫຼະ ເອົາບ່ວງມາຕັກກິນໂລດ ແມ່ນ ກິນບໍ່ ໜູນ? ກິນໄໝ? ກິນກັບພີ່ໜ້ອຍໄໝ? ເປັນຕາແຊບ ມາຊີມກ່ອນບັດນີ້ ຊີມ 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 ຊີມສະຕໍເບີຣີກ່ອນເດີ ຈັ່ງໃດ? ແຊບ ປາດ ມາ ແຊບ ມາ ມາ ເອົາກິນ ກິນບັດນີ້ ປາດ ທຸກຄົນ ປາດ ສະຕໍເບີຣີ ພໍດີຄຳເລີຍເນາະ ປາດ ເອົາ ເຂົ້າກັນ ໂອ້ ຕ້ອງກິນກຸ້ງ ແມ່ນ ກິນກຸ້ງ ແມ່ນ ແລ້ວກໍຕ້ອງກິນໝາກມ່ວງກັບສະຕໍເບີຣີຕາມໄປນຳ ມັນຈະໄດ້ລົດຊາດແບບວ່າຫວານ ເຂົ້າກັນ ປ່ຽວ ແມ່ນ ເຂົ້າກັນເນາະ ຫວານປ່ຽວກົມກ່ອມ ແມ່ນ ເຄັມປາແດກໜ້ອຍໜຶ່ງ ຜູ້ໃດຢາກນີ້ຈະບອກພີ່ນ້ອງ ເບິ່ງດູ ເປັນຕາແຊບບໍ່ ປາດ ແຊບ ແຊບອີ່ຫຼີ ຕາມ ປາດ ມາຈ້າພີ່ນ້ອງ ເຮົາມາຊີມເບິ່ງບັດນີ້ ວ່າມັນຊິແຊບຄືນ້ອງນ້ອຍເວົ້າບໍ່ ຊີມເບິ່ງ ຊີມເບິ່ງບັດນີ້ ບອກວ່າເຂົ້າກັນ ເຂົ້າກັນ ມັນຈະມີຄວາມນົວຂອງປາແດກ ແລ້ວກໍຄວາມປ່ຽວຂອງສະຕໍເບີຣີ ແລ້ວກໍໝາກມ່ວງ ສົ້ມໆ ນົວ ໆ ຍຳສະຕໍເບີຣີໄປນີ້ ສຸດຍອດ ແບບປ່ຽວຫວານ ຄວາມແຊບ ແມ່ນ ເອົາອີກຄຳກ່ອນເນາະ ແຊບ ໝາກສາລີໃສ່ນຳ ແຊບອີ່ຫຼີນ້ອຍ ແມ່ນ ປາດ ບາງຄົນເພິ່ນເອົາໝາກສະຕໍເບີຣີໄປຈ້ຳເກືອ ເບື່ອຈ້ຳເກືອມາລອງຍຳຈັ່ງຊີ້ເບິ່ງ ທຸກຄົນ ແຊບອີ່ຫຼີ ລອງເຮັດແບບນີ້ເບິ່ງເດີຈ້າພີ່ນ້ອງ ແຊບ ໝາກມ່ວງ ແມ່ນ ເພາະວ່າຊ່ວງນີ້ໝາກມ່ວງກໍຫຼາຍເນາະ ແມ່ນ ສະຕໍເບີຣີກໍຫຼາຍ ສະຕໍເບີຣີກໍຫຼາຍ ກໍມີຢູ່ຊ່ວງນີ້ເນາະ ແມ່ນ ແລ້ວກໍເອົາຈັ່ງຊີ້ເລີຍ ເອົາອີກຈັກຄຳກ່ອນເດີ ຂໍອະນຸຍາດຫຍິບເດີ. ຕ້ອງກິນນຳ ຕ້ອງກິນໝາກມ່ວງເຂົ້າໄປ ຕ້ອງເອົານ້ຳສົ້ມໆຕາມ ຖ້າຜູ້ໃດມັກສົ້ມໆກໍສາມາດເອົາໝາກນາວບີບໃສ່ໄດ້ ຫຼືປາດໝາກນາວເປັນແວ່ນເປັນແວ່ນໃສ່ໄດ້ ແມ່ນ ນ້ຳລາຍໄຫຼ ເອົາມາກິນບາດນີ້ ມາ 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 ມາ. ແຊບໆນຳກັນຈ້າ ແຊບໆນຳກັນເດີຈ້າ ຢ່າລືມກົດໄລກົດແຊເດີຈ້າ ຢ່າລືມກົດໄລກົດແຊໃຫ້ເຮົາແດ່ເດີຈ້າ ບາຍບາຍ.